ະໜັບສະໜູນໂດຍໂຮງງານປຸງແຕ່ງນ້ຳປາແດກປາໂຕ້, ປາແດກດີ, ປາແດກແຊບ, ປາແດກປຸງສຸກ, ແຊບສະອາດ, ຖືກຫຼັກອະນາໄມ, ການົວນົວ. ສະບາຍດີ ມິດລາຍການບັນດາທ່ານ. ຕອນນີ້ແມ່ນເວລາ 7 ໂມງ 20 ນາທີ, 8 ໂມງ 8 ນາທີ ລົດໄຟໂດຍສານສາກົນຈີນລາວ ຖ້ຽວທຳອິດ ກໍຈະອອກເດີນທາງຈາກສະຖານີແຫ່ງນີ້. ສະຖານີແຫ່ງນີ້ກໍຄືສະຖານີຄຸນໝິງໃຕ້ຂອງເສັ້ນທາງລົດໄຟລາວຈີນ. ຕອນນີ້ສົງແພງກໍໄດ້ມາຮອດສະຖານີຄຸນໝິງໃຕ້ແລ້ວ. ຈັກໜ່ອຍສົງແພງກໍຊິຂີ່ລົດໄຟເຂົ້າປະຕູນີ້, ຂີ່ລົດໄຟໄປສູ່ນະຄອນຫຼວງວຽງຈັນ. ເທື່ອນີ້ເນາະ ຊິຂີ່ລົດໄຟໄປທ່ຽວລາວແທ້ໆ. ເຊີນບັນດາທ່ານຕິດຕາມລາຍການຂອງສົງແພງ. ກຳລັງຊິຂຶ້ນລົດ ແລະ ກ່ອນຂຶ້ນລົດເນາະ ຝ່າຍບໍລິສັດລົດໄຟໄດ້ຈັດໃຫ້ມີດອກໄມ້ງາມໆ ທີ່ມາແຕ່ເຊີງກຸ້ງເນາະ ຂອງນະຄອນຄຸນໝິງ ແລ້ວກໍມອບໃຫ້ຜູ້ໂດຍສານງວດທຳອິດທີ່ຈະຂີ່ລົດໄຟໄປທ່ຽວປະເທດລາວ ແລະ ຍັງມີ ອັນນີ້ເປັນກະເປົາຫອມ ຫອມຫຼາຍ. ແລ້ວກະຍັງມີ ເພາະວ່າບຸນຫົດນ້ຳເນາະ ຊິເຂົ້າມາແລ້ວ ເຂົາເຈົ້າຍັງມີພິທີສົ່ງຄຳອວຍພອນໃຫ້ແກ່ຜູ້ໂດຍສານທີ່ຈະໄປນະຄອນຫຼວງວຽງຈັນ. ໂອເຄ ຂຶ້ນລົດແລ້ວເດີ. ສະບາຍດີ. ໂອ້ ສະບາຍດີ. ຍິນດີຕ້ອນຮັບທາງອາຄີລົດໄຟ. ໂອ້ ຂອບໃຈ ຂອບໃຈ. ບໍ່ເປັນຫຍັງ. ໂອ້ ດຽວນີ້ພະນັກງານທີ່ຮັບໃຊ້ຢູ່ເທິງລົດໄຟໂດຍສານສາກົນຈີນລາວເນາະ ທຸກຄົນກໍເວົ້າພາສາລາວໄດ້. ດີໃຈນຳ. ທ່ານຜູ້ຊົມ ຕອນນີ້ສົມແພງໄດ້ເຂົ້າຕູ້ລົດໄຟແລ້ວ. ມັນຄືກັນກັບຂະບວນລ້ານຊ້າງເນາະ ແລ້ວກໍໃຫ້ພວກເຮົາຮ່ວມກັນນັບເວລາ ແຕ່ຄຸນໝິງໄປຮອດວຽງຈັນ ຕ້ອງໃຊ້ເວລາດົນສ່ຳ ແລະ ກັບມາດຕະຖານ ຕອນນີ້ 8 ໂມງ 8 ນາທີ ຂະບວນລົດໄຟໂດຍສານສາກົນຖ້ຽວທຳອິດໄດ້ອອກເດີນທາງແລ້ວ. ພວກເຮົາເຫັນລົດໄຟກຳລັງຄ່ອຍໆອອກຈາກນະຄອນຄຸນໝິງໄປສູ່ນະຄອນຫຼວງວຽງຈັນ. ຈະຜ່ານສະຖານີໃດແດ່ ຕິດຕາມສົມແພງຈັກໜ່ອຍ ພວກເຮົາຊິຮູ້ໂລດ. 歡迎大家乘坐由昆明開往萬象的動8874復興號動車組列車。 ຮອດສະຖານີຜູເອີແລ້ວ. ມີລາຍການຕອນນີ້ 11 ໂມງ 20 ນາທີ ພວກເຮົາໄດ້ເດີນທາງມາຮອດສິບສອງພັນນາແລ້ວ. ຮອດປໍຫານແລ້ວ. ດຽວນີ້ 12 ໂມງ 27 ນາທີ ລົດໄຟໄດ້ມາຮອດສະຖານີປໍຫານແລ້ວ. ຕໍ່ໄປສົມແພງຊິໄປແລ່ນເອກະສານຜ່ານດ່ານ. ຕອນນີ້ພວກເຮົາຊິເຂົ້າສູ່ດ່ານກວດກາ. ສຳນັກງານຮ່ວມກວດຄົນອອກເມືອງ ທິດທາງໄປຍັງປະເທດລາວ. ຕອນນີ້ສົມແພງຊິໄປກວດກາ ແລະ ຜ່ານດ່ານຢູ່ນີ້ແຫຼະ. ຕອນນີ້ພວກເຮົາລົງລົດແລ້ວ ກໍຕ້ອງເອົາກະເປົາເນາະ ທັງໝົດລົງລົດ ແລ້ວຍ່າງຜ່ານທາງດ່ວນເນາະ ທາງດ່ວນຮັບການກວດກາ ແລະ ແລ່ນເອກະສານຜ່ານດ່ານ. ອັນນີ້ກໍຄືທາງດ່ວນ ພວກເຮົາກໍໄປສູ່ທາງນີ້ ແລ້ວໄປຮັບການກວດກາຢູ່ທາງໜ້າ. ຕອນນີ້ພວກເຮົາຢູ່ທາງໜ້າເນາະ ພົບປະຕູອັນໜຶ່ງ. ປະຕູອັນນີ້ບໍ່ແມ່ນປະຕູທຳມະດາເດ້ ສາມາດກວດທາດແຜ່ລັງສີ. ໝາຍຄວາມວ່າ ຖ້າວ່າຜູ້ໃດເອົາອາວຸດ ຫຼືວ່າສິ່ງທີ່ອັນຕະລາຍ ມີທາດແຜ່ລັງສີ ຄັນເຂົ້າປະຕູນີ້ກໍສາມາດກວດອອກໄດ້. ໂອເຄ ພວກເຮົາເຂົ້າໄປເລີຍເນາະ ໄປກວດເບິ່ງ. ປອດໄພ ແລະ ເຂົ້າມາແລ້ວກໍແມ່ນບ່ອນທີ່ແຈ້ງສະພາບສຸຂະພາບຢູ່ນີ້ແຫຼະ. ຖ້າວ່າຂຽນເປັນເຈ້ຍເນາະ ເປັນຟອນ ຢູ່ນີ້ມີຟອນ ພວກເຮົາສາມາດຂຽນເປັນເຈ້ຍກໍໄດ້ ແລະ ຢູ່ນີ້ ພວກເຮົາເຫັນໄດ້ເນາະ ມີຈັກບໍລິການແຈ້ງສະພາບສຸຂະພາບທີ່ເປັນເຄື່ອງຈັກເນາະ ແລະ ມີໜ້າຈໍໃຫຍ່ ພວກເຮົາສາມາດມາແຈ້ງສະພາບສຸຂະພາບດ້ວຍຫົກພາສາ ມີພາສາຈີນ, ພາສາອັງກິດ, ພາສາມຽນມາ, ພາສາຫວຽດນາມ, ພາສາລາວ ແລະ ພາສາໄທ. ພວກເຮົາກໍຄືເນາະ ມີພາສາລາວ ພວກເຮົາເຂົ້າໄປ ແລ້ວພວກເຮົາສະແກນໜ້າຂອງເຮົາເນາະ ມັນກໍສາມາດເຂົ້າໄປໄດ້. ພວກເຮົາກົດພາສາລາວ ອຸນຫະພູມຮ່າງກາຍທີ່ແທກໄດ້ຄືເທົ່າໃດ? ອັນນີ້ກໍ ພວກເຮົາກໍສາມາດຂຽນຟ້ອນຕາມອັນນີ້ແຫຼະ ມີຊື່ ເພດ ອາຊີບ ລ້ວນແຕ່ມີພາສາລາວ. ຂັ້ນຕອນຕໍ່ໄປເນາະ ພວກເຮົາຕ້ອງຂຽນອີ່ຫຍັງແດ່ ຕ້ອງຂຽນເນື້ອໃນອີ່ຫຍັງແດ່ໃສ່ ພວກເຮົາກໍສາມາດໃສ່ຢູ່ນີ້ ເພື່ອແຈ້ງສະພາບສຸຂະພາບກໍໄດ້ແລ້ວ. ແລະ ວິທີແຈ້ງສະພາບສຸຂະພາບອີກອັນໜຶ່ງ ກໍຄືພວກເຮົາສາມາດໃຊ້ວີແຊັດ ໃຊ້ໂທລະສັບມືຖືມາຂຽນຟ້ອນເນາະ ຢູ່ເທິງໂທລະສັບມືຖືເນາະ ແລ້ວມັນຈະເກີດ QR code ອັນໜຶ່ງ ພວກເຮົາໃຊ້ອັນນີ້ກໍສາມາດຜ່ານປະຕູຢ່າງສະດວກໄດ້. ໂອເຄ ນຳມາເລີຍ. 您提前申报过的那个海关的二维码。啊，对。然后放在这里。好，这个通行了。 ຮຽບຮ້ອຍ. ຕອນນີ້ສົມແພງໄດ້ຮັບການກວດກາ ແລະ ແຈ້ງສະພາບສຸຂະພາບຮຽບຮ້ອຍແລ້ວ ແລະ ຕອນນີ້ເນາະ ພວກເຮົາກໍໄດ້ເຂົ້າສຳນັກງານດ່ານກວດກາ ສຳນັກງານດ່ານກວດກາ ແລະ ຈັກໜ້ອຍເນາະ ພວກເຮົາຊິກວດເຄື່ອງ ກະເປົາຢູ່ໃນເຄື່ອງຈັກນີ້ ແລ້ວຊິໄປແລ່ນເອກະສານ ໄປແຈ້ງພາສປອດ ໄປແລ່ນເອກະສານຜ່ານດ່ານ ແລະ ນຳມາເລີຍ. ພວກເຮົາຕ້ອງ ອັນນີ້ເປັນການກວດກະເປົາຜ່ານດ່ານ. ໂອເຄ ຮຽບຮ້ອຍ ເຮົາເຂົ້າໄປ. ຕອນນີ້ພວກເຮົາໄດ້ຮັບການກວດກາເຄື່ອງເດີນທາງ ແລະ ກະເປົາແລ້ວ. ຈັກໜ້ອຍພວກເຮົາຊິເຂົ້າບ່ອນແຈ້ງພາສປອດ ແລະ ແລ່ນເອກະສານຜ່ານດ່ານ ຄືຢູ່ບ່ອນນີ້ແຫຼະ ພວກເຮົາເຂົ້າໄດ້ເລີຍ. ຕອນນີ້ຊິຮອດສົມແພງແລ້ວ ລຽນແຖວປຶດໜຶ່ງເນາະ ແລ້ວກໍໄປແຈ້ງພາສປອດຢູ່ຫຼັງສົມແພງ. ດຽວນີ້ໄດ້ຈ້ຳກາແລ້ວ ຕໍ່ໄປເນາະ ສົມແພງຊິຂຶ້ນລົດຂະບວນຟູຊິງເກົ້າ ແລ້ວຊິເດີນທາງໄປສູ່ສະຖານີບໍ່ເຕັນ ແລ້ວຜ່ານດ່ານຢູ່ບໍ່ເຕັນອີກ. ຂັ້ນຕອນຕ່າງໆເນາະ ມັນຄ້າຍກັນກັບຢູ່ສະຖານີບໍ່ຫານ ແລະ ຕິດຕາມເລີຍ. ທ່ານຜູ້ຊົມ ຕອນນີ້ພວກເຮົາກຳລັງແລ່ນຜ່ານອຸໂມງມິດຕະພາບຈີນລາວ ລາວຈີນ. ອຸໂມງມິດຕະພາບກໍຢູ່ນີ້ແຫຼະ. ຜ່ານໄປແລ້ວກໍແມ່ນສະຖານີບໍ່ເຕັນ. ຂອບໃຈ ຂອບໃຈ. ເປັນກົບເນາະ. ໄດ້ແລ້ວລະ. ສະບາຍດີທ່ານຜູ້ຊົມ, ຕອນນີ້ສົມແພງໄດ້ມາຮອດສະຖານີ ບໍ່ເຕັນແລ້ວ ເປັນດ່ານບໍ່ເຕັນເນາະ ແລະ ຢູ່ນີ້ເນາະ ປະຊາຊົນບໍ່ເຕັນໄດ້ຈັດພິທີຕ້ອນຮັບນັກທ່ອງທ່ຽວຈີນ ທີ່ໄດ້ຂີ່ລົດໄຟໂດຍສານສາກົນຖ້ຽວທຳອິດມາທ່ຽວປະເທດລາວ. ພວກເຮົາຮູ້ສຶກວ່າອົບອຸ່ນຫຼາຍ. ສະນັ້ນກໍມີການສະແດງທີ່ງາມໆ ສົມແພງກໍຄືຜູ້ໂດຍສານ ຫຼືວ່ານັກທ່ອງທ່ຽວຈີນທັງໝົດທີ່ໄດ້ຂີ່ລົດໄຟມາທ່ຽວປະເທດລາວຄັ້ງທຳອິດ ຮູ້ສຶກວ່າອົບອຸ່ນຫຼາຍ ດີໃຈທີ່ສຸດ. ສະບາຍດີ. ໂອ້ຍ. ຕອນນີ້ 16 ໂມງ 49 ສົມແພງໄດ້ເດີນທາງມາຮອດສະຖານີຫຼວງພະບາງ. ໂອ້ ມໍລະດົກໂລກມາແລ້ວ. ໂອ້ ປະເທດລາວຮ້ອນຫຼາຍເນາະ. ວຽງຈັນແມ່ນ 17 ໂມງ 38 ນາທີ, ຕາມເວລາປັກກິ່ງແມ່ນ 18 ໂມງ 38 ນາທີ. ສົມແພງໄດ້ເດີນທາງມາຮອດນະຄອນຫຼວງວຽງຈັນແລ້ວ. ເຢ. ຕອນນີ້ເນາະ ສົມແພງໄດ້ມາເຂົ້າຮ່ວມພິທີຕ້ອນຮັບຜູ້ໂດຍສານຈາກປະເທດຈີນ ແລະ ຕອນນີ້ເນາະ ມາຮອດນີ້ໝົດຂະບວນການທີ່ເດີນທາງອອກຈາກຄຸນໝິງໃຕ້ ມາຮອດນະຄອນຫຼວງວຽງຈັນ. ສົມແພງໄດ້ໄລ່ເວລາເນາະ ໄດ້ໃຊ້ເວລາທັງໝົດ 10 ຊົ່ວໂມງກັບ 30 ນາທີພໍດີ. ໂອເຄ ຫວັງໃຫ້ບັນດາທ່ານຈະມີໂອກາດຂີ່ລົດໄຟໄປທ່ຽວຈີນ ແລະ ເທື່ອໜ້າສົມແພງຍັງຈະຂີ່ລົດໄຟມາທ່ຽວລາວອີກ. ພົບກັນໃໝ່. ສະບາຍດີປີໃໝ່.